ຄວາຍສາວດາວໄປເລ້ງມື້ນັ້ນນະ ນີ້ຂ້ອຍຈື່ໄດ້ຢູ່. ນີ້ຈະເປັນຕາແຫະ ແຫະໄຮ່ແຫະນານີ້ ເວລາເພິ່ນຊິເລີ່ມລົງເຮັດໄຮ່ເຮັດນານີ້ ຖ້າມັນດີຄັດເດ້ ຢາກາເຫຍື້ອງໃສ່ນະ. ໃຈດີກໍມາຊ່ອຍແດ່ນີ້ ມາຊ່ອຍນັ້ນ ເຮັດໄຮ່ເຮັດນາແດ່ເນາະ. ເປີດກາງທາງ ຍັງຢູ່ທົ່ງຢາງຖິ້ມເລີຍ. ຈະເປັນເຄີຍໄດ້ມາຍາມນີ້ເດີ ຍາມເຂົາເຮັດວຽກເຮັດງານນີ້ແຫຼະ. ຄັນຈະເບິ່ງສາວໆດຸ ສາວໆໝັ່ນແຫຼະ. ຜູ້ເລີຍຈະເປັນເຄີຍຕ້ອງດຸຕ້ອງໝັ່ນເດ້. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍຢູ່ທີ່ບ້ານສາວດອນ ບ້ານສາວດອນເນາະ ບ້ານທ່າໂພ ເມືອງໄຊບົວທອງ ແຂວງຄຳມ່ວນ. ກຳລັງກະກຽມເຄື່ອງຂອງຈະໄປນາ ນາສາວດອນທຸກຄົນ. ເຮົາກໍຊື້ນ້ຳຫວານ ຫຼືວ່າມີແກັດໜຶ່ງແຫຼະ ບໍ່ມີຫຍັງຫຼາຍ. ໃຫ້ດ້ວຍໃຈເນາະ ເຮົາມາແຕ່ລະເທື່ອກໍບໍ່ມີຂອງຝາກຂອງຕ້ອນທຸກຄົນເດີ. ເຮົາກໍເລີຍສະສົມເງິນເດີນທາງເລັກໆນ້ອຍໆ ເດີນທາງມາໄກເນາະ ເອົາມາໃຫ້ເຂົາເຈົ້າ ແຕ່ບໍ່ຮູ້ວ່າລາວຊິຢູ່ນາຫຼືບໍ່. ມາຖາມລູກຊາຍລາວວ່າຢູ່ນາທຸກຄົນ ຖາມນ້ອງໆເຂົາເຈົ້າເນາະ. ສະເພາະວ່າລະດູນີ້ລະດູການດຳນານະ ມາກັບທີມງານບ່າວດວງບ້ານນາ ເຮົາກໍຊື້ໝີ່ ແລ້ວກໍຊື້ນ້ຳຫວານແດ່ ວ່າຊິຊື້ນ້ຳກ້ອນນ້ຳແຂງມາ ພໍດີມັນເປີຍໝົດ ຍັງແຕ່ຖົງຢາງນະທຸກຄົນ. ໄດ້ ເລີຍເດີນທາງໄປຕໍ່ທຸກຄົນເລີຍເນາະ. ນີ້ແຫຼະບັນຍາກາດພາຍໃນບ້ານເຂົາເຈົ້າໄດ໋ ຊ່ວງນີ້ກໍງຽບສະຫງົບ ງຽບສະຫງັດດີໄດ໋. ເລົ້າເຂົ້າ ແລ້ວກໍບ້ານທີ່ງຽບສະຫງົບແລ້ວພີ່ນ້ອງເອີຍເນາະ ຊ່ວງນີ້ຄືເຫັນນັ້ນແຫຼະເນາະ. ເຮັດຫຍັງ ກຳລັງຊິໜຶ້ງເຂົ້າ ຖ້າເຂົາໄປດຳນາບໍ່ນີ້? ຮະ ເປັນໄດວ່າບໍ່ສະບາຍ ໄຂ້ໄດ້ລະບໍ່? ຂອບໃຈ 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 ຂອບໃຈ. ເອົາໃຫ້ຫຼານ. ທາງໃດໄປນາສາວດອນນະ ທາງເຮົາໄປມື້ນັ້ນບໍ່? ລູກສາວ ແມ່ນບໍ່? ຮະ? ນາສາວດອນໄປທາງນັ້ນບໍ່? ນາສາວດອນ ໂດຍ ໄປນີ້ລະ ໃຕ້ໂຂ ໃຕ້ໂຂເນາະ. ໄປບ່ອນເກົ່າ. ໂອ້ ຂອບໃຈຫຼາຍໆ. ນີ້ແຫຼະໝູ່ບ້ານກໍເປັນໝູ່ບ້ານແບບສະຫງົບ ບໍ່ມີຜູ້ເລີຍຢູ່ເຮືອນຢູ່ຊານທຸກຄົນເດີ. ຄືເຫັນນັ້ນແຫຼະເນາະ ໃຜກໍໄປໄຮ່ໄປນາ ໄປດຳນາ. ຊ່ວງນີ້ກຳລັງຂຸດຄ້ຽວດຳນາ ເພາະວ່າຝົນຕົກຫຼາ. ເສັ້ນທາງໄປນາສາວດອນນີ້ທຸກຄົນເດີ. ບ້ານສວນບໍ່ໄດ້ໄປດຳນາບໍ່ເຈົ້ານະ? ບໍ່ ລູກຫຼານເຮັດ ລູກຫຼານເຮັດ. ເມື່ອຍແຫຼະ ເອົາຫຼານຢູ່ເຮືອນບໍ່? ຫຼານກໍບໍ່ໄດ້ເອົາ ມີແຕ່ເອົາ ມີແຕ່ຖ້າໜຶ້ງເຂົ້າເປົ່າໄຟຖ້າເຂົາ. ເຮັດຢູ່ເຮັດກິນກໍມີແນວກິນກັນເນາະ. ມີແນວກິນ ນີ້ແຫຼະພີ່ນ້ອງ ຍັງແຕ່ຜູ້ເຖົ້າຢູ່ ຢູ່ເຮືອນຢູ່ຊານກະ ນະ ພີ່ນ້ອງເອີຍ. ອອກໄປນີ້ກໍຈະວິດບ້ານເຂົາເຈົ້າເລີຍນະ. ເສັ້ນທາງເປັນທາງຍ່າງທຳມະດາເດ້ ພີ່ນ້ອງເອີຍເນາະ. ຕົ້ນໄມ້ກໍຫຼາຍເຂດນີ້ພີ່ນ້ອງເອີຍ ຕົ້ນໄມ້ຍັງຫຼາຍ ແລະຍ່າງໄປໜ້າແລ້ວນີ້ຈະໄດ້ແຕ່ທາງຍ່າງທຳມະດາ ລົດຈັກມໍເຕີໄຊກໍໄປບໍ່ໄດ້. ເຮົາຄວາມມາກໍ ເຮົາກໍເລີຍໄປປະໄວ້ພາກນັ້ນ ໄປພາກນຳຊາວບ້ານ ຖຽງຊາວບ້ານ ຫຼືເຮືອນກໍວ່າແມ່ນ ເພາະວ່າເຂົານອນຢູ່ພຸ້ນເລີຍທຸກຄົນນະ. ນີ້ແຫຼະ ເຂົາກໍເຮັດສະດວກສະບາຍນີ້ ມີທາງຍ່າງຂຶ້ນນີ້. ໂອ້ ບໍລິເວນເດີ່ນນີ້ຈະເປັນເດີ່ນລ້ຽງງົວ ລ້ຽງຄວາຍ ສັດລ້ຽງເຂົາເຈົ້າ ແບບດັ້ງເດີມໄດ໋ ໝູ່ບ້ານເກົ່າແກ່ ໝູ່ບ້ານລຶກລັບ ເພື່ອຊິມາຮອດມາເຖິງທຸກຄົນເດີ. ໂອ້ ບ້ານສາວດອນສາວດາວເນາະ ສອງສາວໂສດເດີທຸກຄົນເດີ. ບາງຄົນກໍເວົ້າວ່າ ສາວດອນໂສດບໍ່ເນາະ ສາວດາວໂສດບໍ່? ໂສດພີ່ນ້ອງເອີຍ. ເຂົາເຈົ້າດຳນາຢູ່ພຸ້ນນະ ຖາມການຈັກຖາມເນາະ ການຈັກຖາມຈາກຊາວບ້ານ. ນີ້ທຸກຄົນມາແລ້ວ ເຮົາຈະຜ່ານປ່າໄມ້ ແລ້ວກະຕົ້ນງິ້ວເນາະ ທີ່ເຄີຍເຮົາອັບເດດໄປແລ້ວຄັ້ງໜຶ່ງ ແລ້ວກະລຽບເຊໄດ໋. ຂ້າງເບື້ອງຂວານີ້ຈະເປັນແມ່ນ້ຳເຊທຸກຄົນ ແມ່ນ້ຳເຊນ້ອຍເນາະ. ແລ້ວໄປຈັກໜ້ອຍເຮົາກໍຊິໄດ້ໄຕ່ຂົວ ຂົວສະພານໄມ້ໄຜ່ ຜ່ານໄປໜ້ານ້ອງດາວນ້ອງດອນ ສອງສາວ ສາວງາມບ້ານປ່າຊ້າງເຜືອກ ໃນປ່າເລິກ ກໍປ່າເລິກອີ່ຫຼີພີ່ນ້ອງເອີຍ. ນີ້ ອັນນີ້ກໍປ່າ ເປັນປ່າດົງເດ້ນີ້ນະ ປ່າດົງ. ອັນນີ້ເປັນເດີ່ນລ້ຽງງົວເຂົາເຈົ້ານຳນີ້. ບໍ່ໄດ້ເຮັດຮົ້ວເຮັດແຄເລີຍ ເພາະວ່າມັນເປັນເຫວເລິກຢູ່ຫວ່າງນີ້ເນາະ. ຕົ້ນເປີຍນີ້ຍັງບັກໃຫຍ່ທຸກຄົນເດີນະ. ທາງນີ້ຈະເປັນຮ່ອມ ສະແດງວ່ານາຂ້າງນັ້ນນີ້ຫຼາຍ ຫຼາຍເຈົ້າທີ່ເຂົາທ່ຽວໄປມື້ເຊົ້າມື້ແລງ ໄດ້ ນີ້ແຫຼະ ບັນຍາກາດໃນຍາມແລງໆ ເຮົາກໍໄດ້ມາອັບເດດ ເດີນທາງມາໄກ ເພື່ອຊິມາຮອດມາເຖິງທຸກຄົນເດີ. ແລ້ວກໍຝາກເປັນກຳລັງຈິດກຳລັງໃຈແດ່ເນາະ ແລ້ວກໍໄດ້ຂອງຝາກຂອງຕ້ອນເລັກໆນ້ອຍໆ ມາສູ່ສາວໆມື້ນີ້. ວ່າຊື້ນ້ຳກ້ອນມາ ຢ້ານເປື່ອຍກາງທາງ ເລີຍບໍ່ໄດ້ຊື້ຊ້ຳພີ່ນ້ອງເອີຍ ຢ້ານຍັງແຕ່ຖົງຢາງ. ນີ້ຈະເປັນໂຂໄຕ້ໄປນາສາວດອນ ນາສາວດາວທຸກຄົນ ນາສາວດາວສາວດອນເນາະ. ນີ້ແຫຼະ ຫວ່າງນີ້ມັນຈະຜະລິກເດ້ທຸກຄົນເດ້. ໂອ້ໂຫ ເລິກຂະໜາດ ຄວາມເລິກຂອງມັນນີ້ລະດັບເປັນ 20 ແມັດ ຕົກລົງໄປເສັດໂລດບັກດອງທຸກຄົນເດ້. ຍາມຝົນນີ້ນ້ຳໜ້າຈະຫຼາຍນັ້ນນີ້ນະ ນ້ຳຖ້ວມເດ້ແຖວນີ້ນະ ຕາມການຊັກຖາມກັບນ້ອງດາວນ້ອງດອນທຸກຄົນເດີເນາະ. ປ່າໄມ້ທັງໝົດນີ້ທຸກຄົນເດີ. ໂອ້ ຖືວ່າຕ້ອງໄດ້ແປງຕະຫຼອດພຸ້ນ. ບ່າວດວງມາແລ້ວ ຖືເຄື່ອງມາພ້ອມ. ເບິ່ງໄດ້ເຮີ້ຍ ຕົກໄດ້. ເຮົາຊື້ເຄື່ອງມາແຕ່ໃຫ້ລາວຖືນຳນະ ເຮົາຊິຖືຜູ້ດຽວກໍບໍ່ໄຫວນະທຸກຄົນນະ. ໂອ້ ແບບດັ້ງເດີມແທ້ໆພີ່ນ້ອງ ມັດກໍມັດດ້ວຍຫວາຍນີ້ ບໍ່ໄດ້ໃຊ້ຕະເປາະຕະປູເລີຍນີ້ ມັດດ້ວຍຫວາຍ ຫວາຍມາຈາກປ່າຈາກດົງ. ໂອ້ ຫວາຍທັງໝົດ ມາເບິ່ງສັງເກດເລີຍ. ແລ້ວມານະແມ່ເອີຍ ຊ້າໆແທ້ນະ. ໂອ້ ເພິ່ນຍຸດ ແບບນີ້ນີ້ ໃຈສັ່ນແລ້ວນີ້ ໃຈສັ່ນແລ້ວ. ເນີ້ຍພີ່ນ້ອງເອີຍ ເພິ່ນມີເຄີຍໄຕ່ນະ. ຢ້ານນະທຸກຄົນເອີຍ ບ່າວດົງກໍມີເຄີຍ ສັ່ນຈຶກໆ ໂອ້ ແບບນີ້ ຄັ້ງແລກໃນຊີວິດ ນີ້ນະ ມີແຕ່ຫວາຍທັງເບິດໃຫ້ເຂົາມັດນີ້. ໂອ້ ຊາວບ້ານມັດນີ້ພີ່ນ້ອງເອີຍ. ຫາກະສັງເກດເຫັນມື້ນີ້ ມື້ນັ້ນຝົນຕົກ ຫາກະບໍ່ໄດ້ອັບເດດຄັກ. ຝົນຕົກຫ້ຳໄດ້ຄ່ອຍມາມື້ນັ້ນນະ. ໂອ້ ຫັກ ອັນນີ້ນະ ໂຕນີ້ຫັກເລີຍ. ມັນມື່ນ ເກີບຂ້ອຍຕົກມື້ນັ້ນນະ ໃຄແຕ່ຂ້ອຍຈັບທັນ. ໂອ້ຍ ຄວາຍສາວດອນສາວດາວເດ້ທຸກຄົນນີ້ນະ. ຄວາຍສາວດາວໄປເລ້ງມື້ນັ້ນນະ ນີ້ຂ້ອຍຈື່ໄດ້ຢູ່ທຸກຄົນ ລາວຜູກໄວ້ແລ້ວ. ເຂົ້າໃກ້ບໍ່ໄດ້ເດ້ທຸກຄົນເອີຍ ລາວລ້ຽງໄວ້ແຕ່ງສາມີຊັ້ນເນາະ. ມານີ້ຕ້ອງຜ່ານຜ່າອຸປະສັກ. ໃຜເນາະ ບາດນີ້ລາວຢູ່ທາງໃດພີ່ນ້ອງເອີຍ? ຄວາຍເຂົາກອມ ນີ້ແຫຼະ ມາເຫັນແລ້ວທຸກຄົນເອີຍ. ໃນໃສເນາະ ບາດນີ້ມາຮອດບໍ່ເຫັນ ແນມເຫັນ ເຫັນທົ່ງນາ. ຈັກລາວຢູ່ທາງເລີນະທຸກຄົນນະ. ເມື່ອຍທຸກຄົນເອີຍ ເຮົາກໍເດີນທາງມາໄກ ເມື່ອຍ ໄຕ່ຂົວໄຕ່ຫຍັງ ຜ່ານຜ່າອຸປະສັກຫຼາຍຢ່າງເນາະ. ບໍ່ວ່າຊິຂ້າມນ້ຳມາແຕ່ພຸ້ນແຫຼະ ກັບບ່າວດວງນະ. ງົບປະມານເຮົາກໍບໍ່ຫຼາຍ ແຕ່ເຮົາໃຫ້ດ້ວຍໃຈເນາະ. ມື້ນີ້ມີຂອງຝາກຂອງຕ້ອນກໍບໍ່ຫຼາຍປານໃດ ໃຫ້ກຳລັງໃຈສາວໆເຂົາ. ມາມື້ກ່ອນນະກໍມີກຳລັງໃຈ ມື້ນີ້ກໍແຮ່ງມີກຳລັງໃຈທຸກຄົນເນາະ. ແລ້ວກໍຝາກຕິດຕາມຊົມກັນໄປ. ມາຮອດໜ້າສາວດອນແລ້ວທຸກຄົນເອີຍ ຍ່າງຕໍ່ອີກ. ມາຫວ່າງນີ້ທີ່ເຮົາມາມື້ນັ້ນ ແຕ່ມັນແລ້ວແລ້ວພຸ້ນ ຄືຈະແມ່ນໜ້າຢູ່ພຸ້ນແຫຼະ ຫຼາຍໆຄົນນະ. ໄປ ລົດໄຖເຂົາເຈົ້າປະໃນນີ້ເລີຍ ເຮີ ລົດໄຖນີ້ທຸກຄົນເອີຍເນາະ. ໂອ້ ຜັກຜາກໍປະໃນນີ້ນີ້ ເຄື່ອງຂອງ ຄືຊິແມ່ນຫວ່າງນີ້ລະ ເປັນຫວ່າງກິນເຂົ້າເຂົາເຈົ້ານີ້. ສ່ວນຫຼາຍເຂົາເມືອກິນເຂົ້າຢູ່ເຮືອນພຸ້ນນະທຸກຄົນເອີຍເນາະ ຕາມການຊັກຖາມມື້ນັ້ນນະ ເມືອກິນເຂົ້າຢູ່ເຮືອນທຸກຄົນເອີຍ. ເຂດນີ້ນ້ຳຖ້ວມ ນ້ຳຖ້ວມ ນ້ຳເຄີຍຖ້ວມ ບໍ່ມີຮອດຖຽງເລີຍນະ. ເຂົາຊາວດອນນີ້ຍັງບໍ່ໄດ້ເຮັດຖຽງ ຈັກເປັນແນວເລີເນາະ ບໍ່ຮູ້ວ່າເຂົາເຮັດແນວໃດເນາະ. ໄປທຸກຄົນເອີຍ ໂອ້ ມີຮອດກໍໜໍ່ໄມ້ທຸກຄົນເອີຍ. ຈັ່ງພໍ້ເນາະ ເຮົາມາແຕ່ລະເທື່ອນະ ມາເຮືອນລາວນີ້ຈະມີອາບັງໂລດທຸກຄົນ ຈະມີໜໍ່ໄມ້ຕົ້ມ ກິນໜໍ່ໄມ້ເປັນຫຼັກເດ້ ເຂົາຊາວດອນນີ້ທຸກຄົນເອີຍເນາະ. ປາດເທີ ທຸກຄົນເອີຍ ນີ້ ໜໍ່ໄມ້ກຳລັງເອາະແລ້ວນີ້ນະທຸກຄົນເອີຍ. ເຮັດໂຫເນາະນີ້ເນາະ. ນີ້ທຸກຄົນ ໜໍ່ໄມ້ກຳລັງປູຢູ່ນະ ນີ້ ຍຸກໆ ນີ້ໜໍ່ໄມ້ນີ້. ໂອ້ ອາຫານຫຼັກໆຂອງເຂົາຊາວດອນຊາວດາວທຸກຄົນເອີຍນະ. ນີ້ຈະເປັນຕາກ້ານີ້ນະ ຕາກ້າສຸລາວເດ້ນີ້ທຸກຄົນເອີຍ. ໂອ້ ມີອັນຫູກະປູແດງທຸກຄົນ ຫູກະປູແດງ ນີ້ ກ້າສຸລາວຈະຕົກແບບນີ້ເດ້ ເຮັດກ້າສັກກ້າທຸນ ກ້າສັກ ກ້າໂຕ ແຕ່ລະບ່ອນໄປໜ້າແລ້ວນີ້ຕ້ອງໄດ້ຜ່ານດ່ານທຸກຄົນເນາະ ຈະມີຜັກກະຕູ ຫຼື ໂຮ ເຂົາເຈົ້າຢ້ານງົວຢ້ານຄວາຍ ຫຼື ສັດລ້ຽງເອົາໄປກິນເຂົ້ານີ້ແຫຼ້ວ ເຮັດໃຫ້ອັນມີດ່ານນີ້ທຸກຄົນເອີຍ. ລົດໄຖນາຜູ້ຈອດທະເລີຢູ່ ຍັງຫຼາຍເຮີຂະໜາດໃດນີ້ພີ່ນ້ອງ. ໂອ້ ເຂົາລົງໄປດຳພຸ້ນ ຄືຊິແມ່ນຢູ່ພຸ້ນແຫຼະ ຄືຄ້າຍໆ ຄື ອັນນີ້ຈະເປັນຕາແຫະ ແຫະໄຮ່ແຫະນານີ້ ເວລາເພິ່ນຊິເລີ່ມລົງເຮັດໄຮ່ເຮັດນາ ຊົນເຜົ່າຕຣີ ຫຼືວ່າຊົນເຜົ່າບູລູແຖວນີ້ກໍເຮັດຄືດຽວກັບແຖວຜູ້ໄທ ມັນມີສານຫ້ອຍເຮືອນຄັກແນ່ ແລ້ວກໍມີປາທຸກຄົນ ຫ້ອຍເນາະ ມີປາອຸດົມສົມບູນ ໝາຍເຖິງຄວາມອຸດົມສົມບູນຂອງເຂົ້ານ້ຳຊຳປາ ໃຫ້ມັນໄດ້ຫຼາຍໆເນາະ ແລ້ວກໍມີເລົ້າໄຫນີ້ ເລົ້າໄຫເຂົາເອີ້ນນີ້ພີ່ນ້ອງ ໄດ້ ໃຫ້ມັນໄດ້ຫຼາຍໆເນາະ ຈັກໄດ້ 100 ເຄົ້າກໍເປັນ 200 ເຄົ້າພຸ້ນແຫຼະທຸກຄົນເອີຍເນາະ. ໂອ້ ແນມເຫັນພຸ້ນແຫຼະ ທີ່ເຮົາແນມເຫັນເນາະ ດຽວເຮົາໄປກັນເລີຍທຸກຄົນເອີຍ. ອັດກາເຂົາເຈົ້ານະບັກເຍີໜຶ່ງພີ່ນ້ອງເອີຍ ຜູ້ເລີກບໍ່ແຂງແຮງເດ້ ຍໍນີ້ແອວລັ່ນພຸ້ນແຫຼະເນາະ. ໂອ້ ບັນຍາກາດນີ້ແຫຼະ ຍາມໄຮ່ຍາມນາ ໄດ້ຍິນແຕ່ສຽງຂຽດແຕະຮ້ອງ ປົກກະຕິກະໜ້າຈະແລ້ວໝົດແຫຼະພີ່ນ້ອງ ແຕ່ປີນີ້ຝົນຕົກຫຼ້າເຮັດໃຫ້ມັນນານແລ້ວເນາະ ຜູ້ເລີກກະດຳຫຼ້າກະເລີ່ມປາກດຳແລ້ວນີ້. ໂອ້ ເຮົາມາມື້ກ່ອນນັ້ນກະໄດ້ເຮີດຽວ ມື້ນີ້ໄດ້ຫຼາຍເຮີເລີຍທຸກຄົນ ຫຼາຍເຮີເລີຍ ຕາມຫາຈົນຮອດມາເຖິງເນາະ. ໂອ້ ກວ້າງໃນນາສາວດອນເພິ່ນເລີຍ ນາສາວດາວເນາະ ເພິ່ນເລີຍຢາກມາຊ່ອຍພີ່ນ້ອງ. ມື້ນີ້ຄືວ່າໜ້ອຍລົງ ຊ້ຳມັນໄກອີ່ຫຼີນະ ມາດຳແຕ່ພີ້ຂຶ້ນບໍ່ບາດນະ ບໍ່ ດຳບໍ່ໄດ້ ດຳກ່ອນແຫຼະ ຢ້ານນ້ຳແຫ້ງປະ ຢ້ານນ້ຳແຫ້ງປະ. ບໍ່ມີຫຍັງເດີ ມາຕອງໄດ້ແຕ່ນ້ຳຫວານເດີ ກັບໝີ່ແກັດໜຶ່ງ. ໄດ້ຈັກເຮີແລ້ວມື້ນີ້ນະ? ບໍ່ໄດ້ຖືຈອກມາຊາມ ຖືນ້ຳຫວານມາກະ ເຮີຊິກິນໄດ້ ອັນນີ້ຍົກເລີຍເປັນໄດ. ໂອ້ ມີຫຍັງຄືນ້ອຍຄົນມື້ນີ້ນະ ເຂົາບໍ່ໄດ້ມາຊ່ອຍບໍ່? ເຂົາກະດຳຂອງເຂົາເດ້ ເຂົາດຳຂອງເຂົາແລ້ວ. ໄປຊົງເລີຍ ຊົງແຫ້ງເຂົານະ ຍັງບໍ່ສາວດອນ? ຍັງ ຍັງບໍ່ໄດ້ຊົງເລີຍ. ນີ້ສາວດາວບໍ່ນີ້ນະ? ໃສ່ຊຸດໃໝ່ເລີຍ ບໍ່ຈື່ເລີຍພີ່ນ້ອງເອີຍ. ຊ່ຳແປງຮ່າງເນາະ ຊ່ຳສະໄປເດີແມນ ບໍ່ເຫັນໜ້າເຫັນຕາເລີຍພີ່ນ້ອງ. ເປັນເລີຍແມ່ນັ້ນບໍ່ສະບາຍນະ ບໍ່? ຂັດຫົວເຂົ່າຍັງຂັດຢູ່ບໍ່? ຍັງຢູ່ ຍັງຢູ່. ເຮົາຊື້ຢາສະໝຸນໄພກັນສອງອັນນະ ຈັກຊິຖືກ ຈັກຊິຖືກຫຼືບໍ່? ເດີ ຜູ້ເຈັບແອວນະ ໄຄແດ່ລະບໍ່? ໄຄແດ່ແຫຼະ. ຊື້ສອງຢ່າງນີ້ ຈັບເບິ່ງດູອີ່ແມ່ ຖືກບໍ່? ຊື້ສອງຢ່າງເຮົາກະ ຖືກບໍ່ລະ? ເຄີຍໃຊ້ຢູ່ບໍ່? ອໍ ເບິ່ງດູ ເປັນຢ່າງນີ້ ຖືກບໍ່? ມີໂຕລຸ້ນຂຽວນີ້ກັບຢາກາເຍືອງນີ້ ຖ້າມັນດີຂັດເດ້ ຢາກາເຍືອງໃສ່ນະ ນັ້ນຄືກັນແຫຼະ ມະແລງສັດກັດຕ່ອຍກໍທາໄດ້. ກັບນ້ຳຫວານແລ້ວ ນ້ຳຫວານກັບໝີ່ ເຮົາຊື້ມາແຕ່ເມືອງວັງ ມາສົມທົບກັບບ່າວດວງຢູ່ທາງແວ່ແຫຼະ. ມາມື້ກ່ອນນະຢູ່ແຕ່ພູ້ ກວ້າງນີ້ນະ ຈະຮອດໃສນີ້ນະແມ່? ບໍ່ ທາງນີ້ແຫຼະ. ທີ່ວ່າເປັນເຮີແດດແລ້ວດຳນີ້ບໍ່? ແມ່ນ. ມື້ເຊົ້ານີ້ດຳສອງເຮີນີ້ບໍ່? ດຳຕົວນັ້ນແລ້ວກໍຕົວນີ້. ຕອນແລງຕົວນີ້. ແຕ່ລະປີໄດ້ຈັກເປົານີ້ນະ? ປີແລ້ວໄດ້ຈັກເປົາ? ຮະ? 120. ບັດນ້ຳຖ້ວມນີ້ໄດ້ເທົ່າໃດບາດນີ້? ປີນ້ຳຖ້ວມຈະບໍ່ໄດ້ 70 80. ຄືວ່າມີນາຫຼາຍທົ່ງບໍ່ແມ່? ນາຍັງຈັກທົ່ງນີ້ນະ ນານີ້? ຮະ? ຜູ້ ຖົງໜຶ່ງ. ເອົາແລ້ວ ສາມຖົງພຸ້ນນີ້ນະ. ໂອ້ຍ ຈັກທິດຈັ່ງຊິແລ້ວນີ້ ມັນເປັນ 2 ເດືອນພຸ້ນບໍ່? ຖົງລະ 30 ຖົງລະ 20 ປາຍ. ອໍ ຖົງນີ້ເດ້? ຖົງນີ້ ຖົງນີ້ໄດ້ຫຼາຍບໍ່? ໂອ້ 120 ພຸ້ນເນາະ. ຝົນຕົກບໍ່ ຈັ່ງນຸ່ງຊຸດກັນຝົນນີ້ນະ ບັດແດດແລ້ວບັດນີ້. ຝົນແຊ່ແລ້ວຢ້ານ ມັນເປີ້ນ. ອໍ ທົດແຈແລ້ວຢ້ານເປີ້ນ. ມັນຢ້ານໜາວ. ອໍ ໜາວເນາະ. ພໍ່ເຖົ້າແມ່ເຖົ້າ ພໍ່ແມ່ສາວດອງ. ອັນນີ້ຍັງໄຄແນ່ ຊຸດຍາວນຸ່ງເຊີ ພໍເຮົາບໍ່ໄດ້ນຸ່ງນະ. ຄັນແດດອອກແລ້ວບໍ່ນຸ່ງເລີຍ ບໍ່ໃສ່ຫຍັງເລີຍ. ຄັນຝົນຕົກແລ້ວໃສ່ຊຸດກັນຝົນ. ລາວວ່າໜາວ ຄັນຝົນຕົກແຫຼະ. ໄດ້ຍ້ອນສອງສາວແລ້ວ ລູກສາວກັນເນາະ. ໂອ້ຍ ຄືຈະແລ້ວແລ້ວບໍ່ນີ້ນະ? ຮະ ເຄິ່ງແລ້ວບໍ່? ເຄິ່ງແລ້ວ ເຄິ່ງແລ້ວ. ໂອ້ ໄວເນາະ ດຳຈັກມື້ແຫຼະ. ມັນແຂງ ມັນບໍ່ໄວ. ບໍ່ແມ່ນເຄິ່ງໄຮ່ນາເດ້ທີ່ວ່ານີ້ ເຄິ່ງນາເດ້ເນາະ. ເຮືອນານີ້ກໍເລີ່ມດຳເດ້ນີ້ ເຮືອນນີ້ຍັງພໍແຫ້ງຢູ່ດອກນີ້. ເຄິ່ງຖົງນີ້ແມ່ນບໍ່? ເອີ ຍັງອີກສອງຖົງບໍ່? ອໍ ຮອດມາເຖິງແລ້ວພີ່ນ້ອງ ເຮົາກໍຫຼາຍມື້ ສີ່ຫ້າມື້ແລ້ວທີ່ບໍ່ໄດ້ມານີ້. ກັບເມືອບ້ານນະ ມາໃໝ່ທຸກຄົນ ເຮັດໃຫ້ມາບັດນີ້ກໍໄດ້ຫຼາຍເຕີບເລີຍນະ. ເຂົາເຈົ້າກໍດຳໄວພໍສົມຄວນຢູ່ນະທຸກຄົນນະ. ເລິກແລ້ວນີ້ເຊີ ຢ້ານດຳບໍ່ນີ້ນະ? ຢ້ານມີແຕ່ຜູ້ມັກດຳ ຢ້ານມີແຕ່ຜູ້ມັກດຳ. ໂອ້ຍ ສາວດອນນີ້ເນາະ ສາວດາວແຮ່ງຄັກ ບໍ່ເຫັນຮອດໜ້າເລີຍພີ່ນ້ອງ. ເຫັນໜ້າເລີຍເພິ່ນກະ ເຫັນແຕ່ຕາ ປ້ອນລັກລອດ. ເຫັນແຕ່ກຸບຢູ່ໄດ໋ທຸກຄົນເອີຍ. ມື້ນີ້ມາເບິ່ງກຸບ ມາເບິ່ງກຸບເດີ ມື້ນີ້ເດີ ມື້ນີ້ເດີ. ເຫັນແລ້ວພີ່ນ້ອງເອີຍ. ເອີ ນີ້ແຫຼະ ຜູ້ເລີ ຍາມດີຍາມງານກັນທຸກຄົນເອີຍ. ເປັນຜູ້ສາວກໍຕ້ອງຮັກສາຕົວເອງ ຢ້ານຜູ້ບ່າວມີມັກເນາະ. ຢ້ານຜູ້ບ່າວມີມັກ ໄດ້ຜົວແລ້ວແຄ່ນີ້. ເອີ ໄດ້ຜົວແລ້ວແຄ່ນີ້ບໍ? ໄດ້ຜົວກະຄືເກົ່າແຫຼະ ກະຮັກສາຄືເກົ່າແຫຼະ. ເອີ ຢ້ານຜົວມີມັກອີກ. ຢ້ານຜົວມີມັກ. ເອີ FC ພີ່ນ້ອງ ບໍ່ວ່າທີ່ຢູ່ເຄີຢູ່ໄກ ທັງພາຍໃນຕ່າງປະເທດເນາະ ຢາກຊ່ວຍເຊຍເປັນແຮງໃຈ ຫຼືວ່າຢາກຊ່ອຍເຫຼືອເນາະ. ຄັນໄດ້ເງິນນີ້ກໍຈ້າງດຳນາກໍໄດ້ບໍ່ນີ້ ສາວດອນ? ໄດ້ ໄດ້ ຄັນເນາະ. ວັນເທົ່າໃດຢູ່ພີ້ນະ? ວັນ 150,000 ໜຶ່ງ. ໂອ້ຍເນາະ ຢາກມີເງິນເດ້ພີ່ນ້ອງ ຈ້າງເອົາໂລດ. ບັດບໍ່ມີເນາະ ເຮັດເລີຍເນາະ ຈຳເປັນໄດ້ດຳເອງບາດນີ້. ຄັນຊິໄປຊ່ອຍໝູ່ພັດອັນຄ່ານຳຢູ່ດຳນາຕົວເອງ ບາດນີ້ເຮັດເລີຍເນາະ ຈາວບໍ່ ຈາວກັນເລີຍ. ໂອ້ຍ ຫາຜູ້ບ່າວມາດຳຊ່ອຍເດີພີ່ນ້ອງເດີ ບໍ່ວ່າຢູ່ເຄີຢູ່ໄກເນາະ. ຕອນນີ້ສອງສາວນີ້ກໍຍັງໂສດ ສາວດອນ ສາວດາວ ສາວດາວ ສາວດອນນະ. ເປັນຄົນໂສດນະຢູ່ນີ້ ມີແຕ່ຄົນໂສດທຸກຄົນເລີຍ. ສາວດອນກໍໂສດ ສາວດາວກໍໂສດ ບໍ່ໄດ້ເພິ່ນເລີຍເອົາ. ເມື່ອຍກະ ແລະ ນ້ຳຫວານພຸ້ນແຫຼະ ຊື້ນ້ຳກ້ອນມາກໍພໍດີມັນເປື່ອຍກາງທາງ ຖິ້ມຊື່ໆ ມັນໄກເຮັດເລີຍ ຍັງແຕ່ນ້ຳຫວານນັ້ນແຫຼະມັນບໍ່ເປື່ອຍ. ມັນໄກໂພດ ມາຂ້າມບັກອີກ ຍັງໄຄແຕ່ມີຜູ້ຢູ່ບັກມື້ນີ້ນະ. ມາກໍຢູ່ໄກນະ ໄດ້ຍ່າງມາກໍໄກໆ ຍ່າງມາໄກເຕີບພີ່ນ້ອງເອີຍ. ພໍໄປພໍມາ ພໍມາພໍໄປເນາະ ກໍເມື່ອຍຫຼາຍເຕີບ. ເຮົາກໍໄດ້ດັນດົນມາ ເພື່ອຢາກໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມບັນດາສາວໆເນາະ ທີ່ຊົນນະບົດແບບນີ້ແຫຼະ ການໃຊ້ຊີວິດຂອງເຂົາເຈົ້າ. ລະດູການເຮັດນາຊ່ວງນີ້ກໍບໍ່ສະດວກປານໃດໃນການໃຫ້ເຮົາມາຖ່າຍທຳກໍໄດ້ເນາະ. ເຂົາເຈົ້າເຮັດນາທຸກຄົນ ແຕ່ລະບ່ອນກໍກຳລັງຂຸ້ນຂ້ຽວດຳນາປີ ບໍ່ມີນາແລ້ງ ແຖວນີ້ເຂົາບໍ່ໄດ້ເຮັດນາແລ້ງນາປັງເນາະ ບໍ່ໄດ້ເຮັດນາແຊ່ງນາປັງທຸກຄົນ. ນີ້ແຫຼະບັນດາສາວໆ ບັນດາພີ່ນ້ອງ ໄອ້ໂດ່ງຫາຍໂຕໄປຊິເລີຍ ຫາກັບມາ ມີວຽກ ເພິ່ນໄປຕິດພາລະກິດ ຕິດພາລະກິດ. ເພິ່ນມີພາລະກິດຫຼາຍເນາະ. ອັນນັ້ນນະນ້ອງຊາຍບໍ່ນະ ສາວດອນ? ແມ່ນ. ເອີ ນ້ອງຊາຍທິດໃຜ ທິດເຈົ້າບໍ່? ນ້ອງຊາຍຢູ່ຕາເວງ. ນ້ອງຊາຍຢູ່ເວງ. ເອົ້າ ມີນ້ອງຊາຍອີກບາດນີ້ເນາະ. ຕົກລົງແລ້ວມັນຈັກຄົນ? ສີ່ຄົນຍັງໂສດເບິດ. ນີ້ນັ້ນ ຈັກເດີນໄດ້ເຂົ້າມາເນາະ. ຍາວແລ້ວ ຢູ່ຕາເວງ. ມີແຕ່ຜູ້ສາວໂສດສີ່ສາວພີ່ນ້ອງເອີຍ. ສີ່ສາວເລີກເນາະ. ແມ່ນ. ຜູ້ເລີກຍັງເປັນເຂີຍມາແລ້ວເດີພີ່ນ້ອງເດີ. ໂອ້ຍ ຢ່າມັນມີໃຫຍ່ ເຫຼືອມາຮັບຈ້າງດຳນາເນາະ ມາໂລດນີ້ ຕອນນີ້ ເລີຍອີກເອົາກະດອງ. ຈັກເຮີແລ້ວສາວດອນດຳນານະ? ໄດ້ສອງເຮີ. ຫາກໍໄດ້ສອງເຮີ ບໍ່ແລ້ວ ລົມໝົດອັນຕາໜ້າເຈົ້ານີ້ນະ. ຫຼາຍເຕີບບໍ່? ຫຼາຍເຕີບແລ້ວ. ຍັງແລ້ວ ຍັງຫ້າເຮີ. ຄືຊິທັນຢູ່ນ້ຳນີ້ເນາະ ຄັນຝົນບໍ່ຕົກກະເນາະ. ຫຼົກກ້າມັນສະບາຍບໍ່? ຫຼົກກ້າທຸນແບບນີ້ນະ ສະບາຍນະ. ຄືວ່າບໍ່ເຄີຍເຮັດອັນນີ້ ເທີມີເຮັດຕາກ້າເລີຍເດ້. ງາມໄດ້ກ້າເລີຍ. ຫວ່ານເອົາ. ເຄີຍດຳບໍ່ກ້າຫວ່ານກະ? ບໍ່. ມີເຄີຍ ມີເຄີຍ ຫຼົກກໍມີເຄີຍ. ເອເລີຊະ ວ່າເພິ່ນໄດ້ຜົວໄປເຮືອນແມ່ຍ່າເດີ ເອເລີຍັງຫຼົກເປັນ. ໄດ້ຜົວທາງນັ້ນເດີ ຄັນລະແມ່ຍ່າໄດ້ສອນ. ສອນເອົາ ສອນເອົາເນາະ. ເນາະ. ມັນຫາເປັນແລ້ວເນາະ ມັນໄປຢູ່ເລີຍເນາະ. ກ້າຈັກນີ້ມັນດຳສະບາຍແມ່ນບໍ່? ບໍ່ໄດ້ສະບາຍ. ຕ້ອງໄດ້ຈີເອົາເນາະ. ສະບາຍໄດ໋. ຄັນດຳກ້າຫວ່ານນີ້ແຮງກະຕິກ ຄັນວ່າມີເຄີຍດຳແຮງກະຕິກແຫຼະ ມາຫຍຸ້ງມາຫຍຸ້ຍ ແດກ ສົ່ງໄລຍະເນາະ ແດກລົງບາງເທື່ອກະໂຫມັນຫັກ ຄໍມັນຫັກພຸ້ນແຫຼະ. ເຮົາມາເຫັນນີ້ ສ່ວນຫຼາຍຈະເຫັນເຂົາເຈົ້າດຳນານີ້ ຄືຊິແມ່ນຫຼົກກ້າງ່າຍບໍ່? ຄືວ່າຫຼົກແຕ່ເຊົ້າແຫຼະ ຕອນແລງດຳບໍ່ ຫຼືເລີະໆນີ້ນະ? ແມ່ນ ຫຼົກຕອນເຊົ້າ ມື້ເຊົ້ານ້ອງຫຼົກກ້າຢູ່. ສອງພີ່ນ້ອງເຈົ້ານະຫຼົກກ້າມື້ເຊົ້ານະ ຫຼົກຜູ້ດຽວ. ມາແຕ່ເຊົ້າໆບໍ່ນີ້ ມາດຳນານີ້ນະ? ເປັນແນວເລີຈັ່ງບໍ່ເຮັດຖຽງນານະ ຫຼືວ່າມັນບໍ່ມີງົບປະມານບໍ່ ເປັນແນວເລີ? ມັນໄດ້ງົບຢູ່ເດ້. ຈະເຮັດຢູ່ ເຮັດເນາະ. ຈະໄດ້ຢູ່ຖຽງນາ ແຕ່ລະກໍໄມ່ໄດ້ຖຽງ. ໄດ້ຖຽງຈັກບ່ອນເລີຍ. ໄມ່ໄດ້ຖຽງຈັກບ່ອນເລີຍ. ມັນຢ້ານຖຽງນີ້ຮູ້ຈັກ. ເຫັນໄດ້ເມີໄປຊາວນາ ເຂົ້າໜົມກໍມີເດີນະ ທີ່ວ່າໃຫ້ຊື້ມານະ ມີແກັດໜຶ່ງພໍດີແລ້ວ ຈົນໜ້າຍຸງແລ້ວກິນໝີ່ ກິນແຕ່ໜໍ່ໄມ້ ເຫັນຍາມໃດກິນແຕ່ໜໍ່ໄມ້. ມື້ນີ້ກິນເຂົ້າກັບເລີມື້ນີ້ນະ. ມື້ນີ້ກິນເຂົ້າຕຳແຕງ. ຕຳໝາກແຕງ. ຕອນທ່ຽງກໍໄດ້. ຕອນທ່ຽງກັນບໍ່? ບ່ອນເວລາຕອນທ່ຽງນີ້ ເຈົ້ານີ້ດຳແລ້ວຍ່າງເມືອບ້ານນີ້ບໍ່ນີ້? ເມືອກິນເຂົ້າຢູ່ພຸ້ນ. ກິນເຂົ້າແຕ່ເຮືອນ. ໂອ້ ກິນຢູ່ພຸ້ນມາພີ້ເນາະ. ກິນຢູ່ເຮືອນລະມາພີ້. ໝົດກ້າແລ້ວບັດນີ້ເນາະ. ກ້າໝົດບໍ່ນີ້ນະ? ຈະໄປຫຼົກກ້າແລ້ວເນາະບັດນີ້ເນາະ ຢືນຈຶ່ງຢູ່. ກ້າໝົດເລີຍທຸກຄົນເດີ. ພໍແຕ່ເວົ້າຊຸດພີ່ດອຍ ກ້າເຂົາເຈົ້າກໍໝົດບາດນີ້. ກໍເລີຍໄປເບິ່ງເຂົາເຈົ້າຫຼົກກ້າເຊັ່ນເກົ່າເຊັ່ນເຄີຍນີ້ແຫຼະ. ສາວບ້ານໆ ສາວຊົນນະບົດ ເຮັດໝົດທຸກຢ່າງທຸກຄົນເດີ. ວ່າຊິໄປເຮັດງານ ຄືຊິບໍ່ໄດ້ໄປດອກເນາະ. ເບິ່ງໜ້ານີ້ມີແລ້ວ ຊິໄດ້ໄປບໍ່? ເມື່ອຍບໍ່ສາວດາວ? ເມື່ອຍ. ນີ້ນ້ຳຫວານນີ້ນະ ທາງດັງແລ້ວນີ້ຍັງຖືຢູ່. ໄປກິນຢູ່ພຸ້ນບໍ່? ບໍ່ມີຮອດຈອກ ລືມ. ອັນນີ້ກະອ້າຍລືມ ກ້າອັນແຫ້ງ ມັນຄ່ຳ. ບໍ່ໄດ້ກິນນ້ຳເລີຍແຕ່ລະມື້. ບໍ່ໄດ້ຊູກິນນ້ຳເລີຍ. ໂອ້ ບໍ່ລອດດອກ ອ້າຍມາແລ້ວ ຊິໄດ້ຖືນ້ຳມາແລ້ວ. ກິນນ້ຳ ຢາກກິນນ້ຳ ແລ້ວໄປກິນຢູ່ນ້ຳສ້າງເຂົາ. ແນວນັ້ນ. ເມື່ອຍບໍ່ ສາວດາວດຳນານະ? ເມື່ອຍ ເມື່ອຍ. ໂຫຍຸງ ໂຫຍຸງ. ພໍດີແລ້ວ ຈັກໜ້ອຍກໍກິນນ້ຳຫວານນີ້ ເຢັນໆນີ້ກໍມີແຮງເລີຍ. ໄດ້ນ້ຳຫວານມາຕ້ອນຫັ້ນ ມັນຮ້ອນໝົດແລ້ວໃດ໋ ມັນບໍ່ເຢັນແລ້ວ ຮ້ອນແບບຊຸອ້າຍຍ່າງມານີ້ແຫຼະ. ເອົາຕິກນ້ຳແລ້ວເອັດຈອກ. ຮະ? ເອົາຕິກນ້ຳແລ້ວເອັດຈອກ. ເອົາຫຍັງຕັກບັດນີ້ ເອົາຫຍັງຕັດ? ພາຢູ່ສວນຕະກ້າ. ພາຢູ່ສວນຕະກ້າ ມີພາຢູ່ບໍ່? ມີ ມີ. ອ້າຍກໍລືມຄັກລືມແນ່ວ່າຊິຊື້ອັນຈອກມານະ ຕາມແຜນນະເວົ້າຢູ່ ເພາະວ່າມາແຕ່ວິລາຝົນຕົກຮ່ຳ ກໍເລີຍເຮັດເທີ. ຝົນຕົກບໍ່ຢູ່. ຝົນຕົກຮ່ຳ ບໍ່ໄດ້ອັບເດດເລີຍເສັ້ນທາງກະ. ບຸກເຖິງໜ້ານ້ອງດາວນ້ອງດອນເຊັ່ນເກົ່າເຊັ່ນເຄີຍທຸກຄົນເດີ. ໜ້າແຂງ. ໄດ້ຈັກມັດຈະໄປດຳຫວ່າງເລີນນະ? 10 ປາຍມັດ. ໄດ້ 10 ປາຍມັດ. ໂອ້ ໄດ້ເປັນເຮີພຸ້ນນະ ໄດ້ 10 ປາຍມັດນະ. ແມ່ນ ມັດເຍີະເດ້. ກ້າລາວງາມເດ້ທຸກຄົນເດ້. ງາມ. ສາວດາວ ສາວດອນ ສາວດອນ ສາວດາວ ຍັງໂສດເດີທຸກຄົນເດີ. ໃຜໃຈດີກໍມາຊ່ອຍແດ່ນີ້ ມາຊ່ອຍນັ້ນ ເຮັດໄຮ່ເຮັດນາແດ່ເນາະ. ມີຜູ້ພາເຮັດ ມີແຕ່ອີ່ພໍ່ ອີ່ພໍ່ກໍເຈັບແອວ. ແມ່ນ. ແລະນ້ຳຫວານນະ ຊິເຢັນ ຊິຮ້ອນມາແລ້ວນະ ກິນໄໝ? ຈັກຊິຖືກເຈີຫຼືບໍ່ໄດ້ ນ້ຳສົ້ມກັບນ້ຳຫວານ. ຖືກເຈີ. ຊື້ມາເຮີ ກັບໝີ່ ອ້າຍຊື້ມານະ. ແລ້ວກໍຊື້ແລ້ວ ແລ້ວກໍມາສົມທົບກັບບ່າວດວງ. ໂອ້ຍ ຊື້ຫຼາຍແທ້. ກັບເຂົ້າໜົມໄດ້ນະ ເຂົ້າໜົມກໍມີໄດ້ນະ ຊື້ມາ ໃຫ້ຈັກໃຈ ບໍ່ເປັນຫຍັງ ໂອ້ຍ ລົກແລ້ວແຫຼະ ຫຼືວ່າ ກິນອັນນັ້ນກ່ອນ ເອົາມານະ ຕັດກະຕຸກນະ ມີບໍ່ກະຕຸກເກົ່າກະ? ມີ ພໍໄດ້ເຮີໄດ້ແຫ້ງນະ ກິນນ້ຳຫວານເຢັນໆຊະກ່ອນ ກິນນ້ຳເຢັນ ຊຸມອ້າຍເອົາມາກ່ອນ. ຄັນມີຜູ້ມາຊ່ອຍນີ້ໄຄແນ່ເນາະ. ແມ່ນ ມື້ວານມື້ຊືນພີ່ນ້ອງມາຊ່ອຍ. ມາເຫັນຄັກໆ ໃນສາວດາວນີ້ແຮງງາມກວ່າສາວດອນນີ້ທຸກຄົນນະ. ໂອ້ ເຮັດເປັນເພິ່ນ ມີແຕ່ຜູ້ອາລົມດີເນາະ. ເດີ ເດີ ນ້ຳຫວານນະ ກິນນ້ຳຫວານກ່ອນນະ. ຈຳເປັນແລ້ວ ສະຫຼະກະຕຸກໜຶ່ງແລ້ວ ຕັດ ສະຫຼະກະຕຸກກ່ອນເດີ. ເດ້ ເຂົ້າໜົມຢູ່ຫັ້ນນະ ເຂົ້າໜົມຢູ່ໃນນັ້ນນະ ມີເຂົ້າໜົມ ກັບໝີ່ແກັດໜຶ່ງ ຊື້ມາໃຫ້ເຈົ້າກິນແຕ່ໜໍ່ໄມ້ ເຫັນນຳເລີກະ. ຕັດກະຕຸກສະຫຼະໃສ່ເນາະ. ເຊີໂຕນັ້ນກໍໄດ້ເດ້ນະ ໂຕນັ້ນກໍໄດ້ຄືກັນ ຈອກນະ. ຕ້ອງຂໍອະໄພນ້ຳກ້ອນເປື່ອຍກາງທາງ ຍັງຢູ່ຖົງຢາງຖິ້ມເລີຍ. ກິນນ້ຳຫວານກ່ອນຈັ່ງລົກກາ ກິນນ້ຳຫວານ ກິນຂະໜົມກໍໄດ້ນະ ຂະໜົມກໍໄດ້ເມີຍໆນະ ເຕີມພະລັງກ່ອນ. ເຕີມພະລັງໃຫ້ມັນໄດ້ເຮີໄດ້ແຮງ. ແຕ່ເນາະ ເວລາອັນເອົາໜໍ່ໄມ້ ເອົາໜໍ່ໄມ້ຊິເລີໃນແຄມໜ້ານີ້ແຫຼະ ແຄມໜ້ານີ້ເນາະ. ຈັ່ງພໍ້ແຕ່ຂ້ອຍມາແຕ່ເທີ ພໍ້ແຕ່ໜໍ່ໄມ້ເນາະ ມາແຕ່ໜ້ານີ້ແຫຼະ. ກິນກ່ອນເດີ. ຄວາຍເຈົ້າແມ່ນບໍ່ນັ້ນ ຈຳບໍ່ຜິດນະ? ແມ່ນ ຄວາຍສອງໂຕໃດ. ແມ່ນ ໂອ້ຍ ຄັນມາເຮີເຂົາຊື້ໂລດເດີ ບໍ່ເຮີນະ ເຮີເຂົາຊື້ໄວ້ ເຮີເຂົາຊື້ໂຕໃໝ່ ເສຍດາຍມັນ ຄັນມີຜູ້ແຕ່ງ ເສຍດາຍເດ້ ຄວາຍສອງໂຕນີ້ ຄວາຍສາວດາວ ເອົາໄວ້ເຮັດແມ່ພັນເດ້ນະ ເນາະ ສາວດາວເນາະ. ຄວາຍອີໂພ ຄວາຍອີໂພ ນີ້ແມ່ນຄວາຍເຈົ້າ ຜົມເຫັນແຕ່ເຈົ້າເລງ. ແມ່ນ ນ້ອງລ້ຽງມື້ໜຶ່ງ. ເຂົາອີພໍ່ອີແມ່ບໍ່ໄດ້ມາບໍ່ຊະ? ລາວກໍມາລົກກັນບໍ່ອີພໍ່ກະ? ບໍ່ ມາຫາບ ມາຫາບ ໄດ້ແຕ່ຫາບ ມີແຕ່ທ່າຄາດ ນ້ອງຊາຍແຫຼະເປັນຜູ້ໄຖ ໄຖບໍ່? ລາວແຫຼະຄາດບໍ່? ມາມື້ກ່ອນເຫັນຄາດບໍ່? ລາວຄືຍັງເຮັດວຽກໜັກຢູ່. ບໍ່ເປັນໄດແຫຼະ ລາວເຈັບແອວນະ ໄຄໆໄດ້ບໍ່? ໄຄໆໄດ້ແລ້ວ ແຕ່ກໍເຈັບຢູ່ໄດ໋ລະວ່າ ແຕ່ຂ້າໄດ້ກິນນ້ຳຫົວເສືອນີ້ໄດ໋ ໄຄໄດ້ບໍ່? ກິນກ່ອນເດີ. ເອົາກ່ອນເລີຍ ເອົາໂລດແຫຼະ ເອົາມາເຮີເຈົ້າເລີຍ. ອັນ ຍັງບໍ່ທັນໄດ້ໝົດຕິ ນ້ຳຫົວເສືອລາວນະ? ຍັງ ຊື້ມາເຮີໄດ໋ ຫາກະໝົດສະຫ້າຕຸກ ໝົດຫ້າຕຸກ. ນີ້ແຫຼະສາວໆ ພີ່ນ້ອງມາກໍບໍ່ມີຫຍັງແນວຝາກແນວຕ້ອນ ເຮົາກໍໄດ້ແຕ່ນ້ຳຫວານກັບໝີ່ ຫຼາຍແລ້ວ ຂະໜົມນະ ຂະໜົມເດ້ ເພາະວ່າການມັນຄ່ຳມາແວ່ຊື້ໃນຈຸດຊຸມເມືອງວັງເນາະ ແຕ່ວິລະມັນກໍໄກນະທຸກຄົນ ຝົນຕົກຮ່ຳແດ່ ເຮັດໃຫ້ຫົນທາງກໍລຳບາກ ແຕ່ວິລະບູລີມາເສັ້ນທາງກໍ 38 ກິໂລເນາະ ຮອດຈຸດຊຸມເມືອງວັງ ມາພີ້ກໍ 30 ພໍດີ 60 ປາຍທຸກຄົນ 60 ປາຍ 70 ນີ້ແຫຼະ ທາງຍາກແດ່ ຝົນຕົກ ທາງຍາກແດ່ ມັນຍາກເລີຍໄດ້ທາງນະທຸກຄົນ ມາໄດ້ຂ້າມເຊອີກ ເມື່ອຄືນນີ້ເດ້ 2 ໂມງບໍ່ໄດ້ຫຼັບໄດ້ນອນ ລົງໄປຫາມເຮືອນນ້າບ່າວອະ. ເຂົາມາແຕ່ພຸ້ນບໍ່? ມາແຕ່ຟ້ານັ້ນຫັ້ນແຫຼະ 12 ໂມງກາງຄືນນະ ເຂົາໄດ້ປ້ຳອັນບະກັນກັບຊາວຂອງເມື່ອຄືນນະ ຈົນຢູ່ໄຫ້. ເອີ ນ້ອງຂອງເດ້ ຈະໄປດຳນາທາງໃດນະ? ນ້ອງຂອງອະ ດຳນາລາວຟ້ານັ້ນເດ້ ຟ້ານັ້ນພຸ້ນ. ໂອ້ຍ ຈະເຮັດໃຫ້ຈະຮູ້ເນາະ ບໍ່ໄກ ບໍ່ໄກທາງມານີ້ບໍ່? ແມ່ນ. ໂອ້ ບໍ່ ນາລາວນະ ຢູ່ອັນ ຢູ່ແຄມໝູ່ໝົດ ແຄມເຊນີ້ແຫຼະ ຄັນແມ່ນໄດ້ກັນເຊນະ ຄືດຽວຢູ່ອັນ ໃນນັ້ນບໍ່? ຢູ່ຄົນລະຟ້າເນາະ. ເອີ ຄົນລະຟ້າ ແຕ່ວ່າທາງໄປຕ້ອງຂ້າມຟ້ານັ້ນ. ແມ່ນ ຕ້ອງຂ້າມເຊອີກ. ອັນເດີທຸກຄົນ ໃຜຈະເປັນເຂີຍໃຫ້ມາຍາມນີ້ເດີ ຍາມເຂົາເຮັດວຽກເຮັດງານນີ້ແຫຼະ. ຄັນຈະເບິ່ງສາວໆດຸ ສາວໆໝັ່ນແຫຼະ ຜູ້ໃດຈະເປັນເຂີຍຕ້ອງດຸຕ້ອງໝັ່ນເດ້ ສາວຊົນນະບົດເນາະ ເປັນເຂີຍຊົນນະບົດ. ມາເດີ ມາເດີ. ຂໍໂທດນະ. ຊ່ວງນີ້ກຳລັງດຳນາ ຍັງອີກສອງບໍ່ນ້ອງເຈົ້ານະ? ແມ່ນ ຍັງອີກສອງຄົນ. ຈຸອ້າຍມີກິນບໍ່ນີ້ນະ? ກິນ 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 ກິນໂລດນະ. ກິນນຳຫຼັງ ກິນໂລດ. ຈຸນ້ອງກິນກ່ອນ. ໂຕນີ້ໄດ້ຊານ້ຳຂຽວນີ້ບໍ່ເຄີຍກິນບໍ່? ເອົາໄດ້ແມ. ກິນ. ບໍ່ໄດ້ຊື້ເປັບຊີມາຈັ່ງໃດ? ໄປລົກກາກ່ອນ ຊື້ແຕ່ນ້ຳຫວານ. ໂອ້ ລົກກາກ່ອນພາວເດ້ ສຸລາກໍຢັນບໍ່ໄດ້ທຸກຄົນເອີຍ. ໄປໂລດ. ໄດ້ສອງ ໄປໄດ້ ເອົາທີ່ສະບາຍໃຈໄປໂລດໄດ້ ບໍ່ຫຍຸ້ງຍາກໂລດນະ. ໄດ້ສອງມັດສາມມັດກໍພໍ.